ຂໍເຊີນຊວນພີ່ນ້ອງຊາວລາວຮ່ວມສົ່ງກຳລັງໃຈໃຫ້ ເພັດນ້ຳໂຂງ ຊໍມະນີໂຄ ຈະຂຶ້ນສັງວຽນມວຍ ວັນລຸມພິນີ ຫຼື ວັນແຊມປຽນຊິບໄທແລນ ຄັ້ງທີ 2 ຂອງປີ ດວນກັບ ທອງລຳພູນ FA ກຣຸບ ຈາກລາຊະອານາຈັກໄທ ເປັນເຈົ້າພາບນະ ໃນວັນທີ 3 ເມສານີ້ 2026. ສຳລັບເພັດນ້ຳໂຂງກັບທອງລຳພູນຈະຂຶ້ນຊົກເປັນຄູ່ທີ 3 ຈາກຄູ່ທຳອິດ ເລີ່ມເວລາ 18 ໂມງ 30 ນາທີ ຫຼືວ່າ 6 ໂມງນະ 6 ໂມງແລງສຳລັບບ້ານເຮົາ. ກ່ອນໜ້ານີ້ ໄຟລ່າສຸດຂອງເພັດນ້ຳໂຂງ ເມື່ອວັນທີ 13 ກຸມພາ 2026 ທີ່ຜ່ານມາ ເອົາຊະນະຄະແນນພະຍາຄຸດ ເສືອຈັນທົກ ຈາກລາຊະອານາຈັກໄທ ສະຫຼອງການກັບມາຂຶ້ນສັງວຽນມວຍ ວັນແຊມປຽນຊິບໄທແລນ ໃນຮອບ 1 ປີ. ສະຖິຕິຂອງເພັດນ້ຳໂຂງຂຶ້ນຊົກເທິງສັງວຽນນີ້ທັງໝົດແປດຄັ້ງ, ຊະນະສີ່ຄັ້ງ, ໃນນີ້ຊະນະນັອກສອງຄັ້ງ ແລະ ຊະນະຄະແນນສອງຄັ້ງ, ສ່ວນສີ່ຄັ້ງທີ່ເສຍແມ່ນເສຍຄະແນນ. ສ່ວນຄູ່ແຂ່ງຂອງເຂົາຄື ທອງລຳພູນ ຂຶ້ນຊົກແປດຄັ້ງ, ຊະນະເຈັດ ເສຍໜຶ່ງ, ໃນນີ້ຊະນະນັອກສອງຄັ້ງ, TKO ໜຶ່ງຄັ້ງ, ແຕ່ລ່າສຸດເສຍນັອກໃຫ້ເກາະເຕົາ ເພັດສົມນຶກ ເພື່ອນຮ່ວມຊາດ ໃນວັນທີ 16 ມັງກອນຜ່ານມາ. ນັດນີ້ຈຶ່ງຕ້ອງການກັບຄືນສູ່ຊະນະໃຫ້ໄດ້ ໂດຍຫວັງນັອກເພັດນ້ຳໂຂງເພື່ອສ້າງຄວາມໝັ້ນໃຈກັບ ໃນຂະນະທີ່ເພັດນ້ຳໂຂງກໍພ້ອມທຸ່ມເທສຸດກຳລັງໃຈເພື່ອຄວ້າໄຊຊະນະໃຫ້ໄດ້ເຊັ່ນກັນ. ເຖິງແນວໃດກໍຕາມເນາະ, ເກມກິລາກໍຄືເກມກິລາ. ໄຟນີ້ເປັນວຽກທີ່ໜັກສຳລັບເພັດນ້ຳໂຂງ, ແຕ່ເພັດນ້ຳໂຂງກໍບໍ່ເຄີຍຢ້ານ. ເພັດນ້ຳໂຂງຝາກບອກແຟນໆວ່າ ຂ້ອຍຈະບໍ່ເຮັດໃຫ້ຜິດຫວັງ, ຂ້ອຍຈະເຮັດໃຫ້ດີທີ່ສຸດເພື່ອແຟນມວຍລາວທຸກຄົນ. ນີ້ຄືໂອກາດສຳຄັນທີ່ຈະໂຊໃຫ້ໂລກເຫັນວ່ານັກຊົກລາວມີຄວາມມຸ່ງໝັ້ນ ແລະ ຫົວໃຈທີ່ກ້າຫານສ່ຳໃດນະ. ຂໍແຮງໃຈແຮງເຊຍຈາກພີ່ນ້ອງຊາວລາວທຸກຄົນ. ຢ່າລືມວັນສຸກ 3 ເມສານີ້ ເວລາ 18 ໂມງ ມາຮ່ວມເຊຍຜ່ານໄລຟ໌ສົດໆ ຜ່ານຖ່າຍທອດສົດນະ ແລະ ສົ່ງກຳລັງໃຈໃຫ້ເພັດນ້ຳໂຂງເອົາຊະນະກັບມາຝາກບ້ານເຮົາໃຫ້ໄດ້.